ຜູ້ໂຊກດີທີ່ໄດ້ຮັບລາງວັນຂອງພວກເຮົາຄົນທຳອິດ. ແລະ ໃນຕອນນີ້ຂໍສະແດງຄວາມຍິນດີກັບນາງຕ້ອຍ. ສຳລັບຜູ້ໂຊກດີຜູ້ທຳອິດຂອງພວກເຮົາເນາະ, ເຮົາຈະໄດ້ມີການໂທໄປໂອ້ລົມກັບຜູ້ໂຊກດີເລີຍເນາະ. ຮັລໂຫຼ ສະບາຍດີ. ໂດຍ ສະບາຍດີ. ໂດຍ ນີ້ແມ່ນເບີເອື້ອຍຕ້ອຍບໍ່ເຈົ້າ? ໂດຍ ເຮົາໂທຈາກບໍລິສັດລາວເວີນມະຫາຊົນເດີ. ມື້ນີ້ເຮົາມີການຈັບສະຫຼາກ ແລ້ວເອື້ອຍເປັນຜູ້ໂຊກດີໄດ້ຮັບຂອງລາງວັນຈາກພວກເຮົາ. ດີໃຈບໍ່ເອື້ອຍ? ຢາກຮູ້ບໍ່ວ່າຕົວເອງໄດ້ລາງວັນຫຍັງ? ເນາະ ແຕ່ວ່າສຳລັບເອື້ອຍຕ້ອຍເນາະ ເປັນຜູ້ໂຊກດີຄົນທຳອິດເລີຍທີ່ໄດ້ຮັບລາງວັນຂອງເຮົາ. ຕ້ອງຂໍສະແດງຄວາມຍິນດີນຳຫຼາຍໆເນາະ, ເອື້ອຍຕ້ອຍໄດ້ຮັບເປັນໂທລະພາບສີຂະໜາດ 49 ນິ້ວ ຈຳນວນໜຶ່ງລາງວັນ. ຮັລໂຫຼ ສະບາຍດີ. ສະບາຍດີ. ໂດຍ ອັນນີ້ແມ່ນເບີອ້າຍເພັດປະດິດບໍ່ເຈົ້າ? ເຈົ້າ ແມ່ນແຫຼະ. ມື້ນີ້ເນາະ ຕ້ອງຂໍສະແດງຄວາມຍິນດີນຳອ້າຍຫຼາຍ, ອ້າຍໄດ້ຮັບເປັນຂອງລາງວັນ ກໍຄືໂທລະພາບສີຂະໜາດ 49 ນິ້ວເຈົ້າ. ແລະ ໃນຕອນນີ້ ຂໍສະແດງຄວາມຍິນດີກັບລູກຄ້າ ນາງແອັດ. ແອັດບໍ່ເຈົ້າ? ໂດຍ ເຮົາໂທຈາກບໍລິສັດລາວເວີນມະຫາຊົນເດີ ສູນການຄ້າລາວໄອເຕັກເຈົ້າ. ແມ່ນແລ້ວ ເອື້ອຍໄດ້ຮັບລາງວັນເປັນສາຍຄໍຄຳນ້ຳໜັກ 1 ບາດເຈົ້າ. ຂໍສະແດງຄວາມຍິນດີນຳເອື້ອຍ ແສງດາວອນ ເລີດຖາວອນ. ສະບາຍດີ. ໂດຍ ອັນນີ້ແມ່ນເບີເອື້ອຍແສງດາວອນບໍ່ເຈົ້າ? ແມ່ນລະ. ສຳລັບເອື້ອຍເນາະ ທີ່ໄດ້ຂອງລາງວັນຂອງພວກເຮົາເນາະ ເປັນລູກຄ້າຄົນທີສີ່ເນາະ ກໍຄືໄດ້ສາຍຄໍຄຳໜັກ 1 ບາດເຈົ້າ. ແລະ ສຳລັບລາງວັນລົດຈັກໂຄລາວ ລາງວັນທຳອິດ ຂໍສະແດງຄວາມຍິນດີກັບລູກຄ້າ ນາງ ພຸດດາວັນ ຄຳເພັງໄຊ. ຢາກຮູ້ວ່າຕົວເອງໄດ້ຂອງລາງວັນຫຍັງຈາກບໍລິສັດເຮົາ? ຢາກຮູ້ແຫຼະເນາະ. ເນາະ ຢາກຮູ້ແຫຼະເນາະ. ແລະ ຕ້ອງຂໍສະແດງຄວາມຍິນດີນຳຫຼາຍໆເດີ ເອື້ອຍໄດ້ຮັບເປັນລົດຈັກໂຄລາວຈຳນວນໜຶ່ງລາງວັນ. ມາກັນແລ້ວເນາະ ສຳລັບຜູ້ໂຊກດີທ່ານທີສອງທີ່ໄດ້ຮັບລົດຈັກໂຄລາວຈຳນວນໜຶ່ງລາງວັນ ໄດ້ແກ່ ທ່ານພອນວະມິນ ພິມມະສອນ. ສະນ້ອງຂໍສະແດງຄວາມຍິນດີນຳອ້າຍຫຼາຍໆເນາະ, ອ້າຍໄດ້ຂອງລາງວັນຈາກທາງພວກເຮົາເນາະ ກໍຄືເປັນຜູ້ໂຊກດີໄດ້ຮັບລາງວັນລົດຈັກໂຄລາວຈຳນວນໜຶ່ງລາງວັນເຈົ້າ. ໂດຍ ໂອ້ຍ ດີໃຈ. ຜູ້ໂຊກດີທີ່ໄດ້ຮັບລາງວັນລົດໃຫຍ່ຊູຊູກິມູນຄ່າ 141 ລ້ານກີບ ໄດ້ແກ່ ທ່ານອະນຸສັກ. ຈະຮັບສາຍຫຼືບໍ່? ຢ່າລືມວ່າເງື່ອນໄຂເຮົາ ໂທສາມຄັ້ງບໍ່ຮັບສາຍ ສະຫຼະສິດເນາະເຈົ້າ. ຈະມອບໂຊກໃຫ້ແກ່ລູກຄ້າຄົນຕໍ່ໄປ. ຮັລໂຫຼ ສະບາຍດີ. ສະບາຍດີ. ເຈົ້າ ລົບກວນສອບຖາມແດ່ເຈົ້າ ນີ້ແມ່ນເບີໂທລະສັບຂອງ